ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງປະຫວັດສາດ ຫຼືວ່າສະຖານທີ່ທ່ອງທ່ຽວທາງທຳມະຊາດ ຢູ່ໃນແຕ່ລະແຂວງໃນທົ່ວປະເທດ ກໍຖືວ່າມີຢ່າງຫຼວງຫຼາຍ. ໃນມື້ນີ້ທີມຂ່າວຂອງພວກເຮົາມີລາຍງານກ່ຽວກັບສະຖານທີ່ທ່ອງທ່ຽວທາງແຂວງຊຽງຂວາງ, ໂດຍສະເພາະກໍຄືເປັນສະຖານທີ່ທ່ອງທ່ຽວທາງປະຫວັດສາດ, ນັ້ນກໍຄືແຫຼ່ງທ່ອງທ່ຽວຖ້ຳປິວ, ເຊິ່ງເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມ ທີ່ຕັ້ງຢູ່ເທິງຜາຫີນອັນສູງຊັນໃນເຂດບ້ານບວມລອງ ເມືອງຄຳຂອງແຂວງຊຽງຂວາງ. ເປັນສະຖານທີ່ທີ່ 374 ຊີວິດນັ້ນໄດ້ສະຫຼະຊີວິດລົງ ຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ ໃນວັນທີ 24 ພະຈິກ ປີ ຄ.ສ. 1968. ໃນໄລຍະຜ່ານມາ ພວກເຮົາ ເຈົ້າ ທີມຂ່າວຂອງພວກເຮົາກໍໄດ້ມີ ເຈົ້າ ໂອກາດໄປຢ້ຽມຊົມ ໄປຢ້ຽມຊົມ ເຈົ້າ. ເຊິ່ງເປັນແນວໃດ ເອື້ອຍສຸລິວັນ? ຖືວ່າເປັນສະຖານທີ່ໜຶ່ງທີ່ແບບເຮັດໃຫ້ເຮົາໄປແລ້ວຮູ້ສຶກເຖິງວ່າ ເຈົ້າ ປະຫວັດສາດນັ້ນຖືວ່າໂຫດຮ້າຍ ເຈົ້າ ສຳລັບຫຼາຍໆຄົນ, ເຊິ່ງຖ້ຳປິວແມ່ນ 374 ຊີວິດທີ່ໄດ້ເສຍຊີວິດໂດຍທີ່ບໍ່ໄດ້ລ່ຳລາຄອບຄົວ, ເຊິ່ງທີມຂ່າວຂອງພວກເຮົາກໍມີລາຍງານ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີໂອກາດພາທ່ານຜູ້ຊົມມາທ່ຽວຊົມສະຖານທີ່ທ່ອງທ່ຽວທາງປະຫວັດສາດທີ່ປະເທດຊາດໄດ້ຈາລຶກໄວ້ ໂສກນາດຕະກຳທີ່ຖ້ຳປິວ 374 ສົບ ພຽງວິນາທີດຽວ 24 ພະຈິກ 1968. ຖ້ຳປິວເປັນອະນຸສອນສະຖານ ແລະ ແຫຼ່ງທ່ອງທ່ຽວທາງປະຫວັດສາດ ອັນເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມໃນອະດີດ, ໂດຍຕັ້ງຢູ່ເທິງຜາຫີນສູງຊັນ ໃນເຂດບ້ານບວມລອງ ເມືອງຄຳ ແຂວງຊຽງຂວາງ, ຫ່າງຈາກເທດສະບານແຂວງປະມານ 57 ກິໂລແມັດ. ເປັນສະຖານທີ່ທີ່ 374 ຊີວິດຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ. ເມື່ອປີ ຄ.ສ. 1964 ຫາ 1973 ຕາມຍຸດທະສາດສາມກ້ຽງ, ຂ້າກ້ຽງ, ທຳລາຍກ້ຽງ ແລະ ດັບສູນກ້ຽງ, ຖ້ຳປິວເປັນຖ້ຳທີ່ປະຊາຊົນໃນທ້ອງຖິ່ນໃຊ້ເປັນສະຖານທີ່ລີ້ໄພໃນຍາມສົງຄາມ. ແຕ່ມາໃນວັນທີ 24 ພະຈິກ ປີ ຄ.ສ. 1968 ຖ້ຳແຫ່ງນີ້ໄດ້ຖືກກອງກຳລັງອາກາດຂອງສະຫະລັດອາເມລິກາບຸກໂຈມຕີ ແລະ ຖິ້ມລະເບີດທຳລາຍຢ່າງໜັກໜ່ວງ, ໂດຍສະເພາະຍົນ F-105 ໄດ້ຍິງລູກສອນໄຟແບບທຳລາຍລ້າງຈາກອາກາດສູ່ພື້ນສີ່ລູກ. ລູກສອນໄຟລູກທຳອິດໄດ້ຕົກໃສ່ປາກຖ້ຳ ແລະ ອີກສາມລູກເຂົ້າໄປໃນຖ້ຳ, ເຮັດໃຫ້ປະຊາຊົນທີ່ອາໄສຢູ່ໃນຖ້ຳຈຳນວນ 374 ຄົນ ເສຍຊີວິດພ້ອມກັນຢ່າງໜ້າສັງເວດ ແລະ ຫົດຫູ່. ພາຍໃນຖ້ຳເຕັມໄປດ້ວຍບັນຍາກາດທີ່ເຍືອກເຢັນ ແລະ ເປັນສຸສານຂອງປະຊາຊົນທີ່ເສຍຊີວິດ. ໂສກນາດຕະກຳຖ້ຳປິວ ໄດ້ກາຍເປັນວັນປະຫວັດສາດທີ່ຄົນລາວທັງຊາດຈາລຶກໄວ້ເປັນວັນຄຽດແຄ້ນ ແລະ ຢັ້ງຢືນໂທດກຳຂອງຜູ້ກໍ່ສົງຄາມຮຸກຮານ ທີ່ໄດ້ທຳລາຍຊີວິດຂອງປະຊາຊົນລາວ ຜູ້ທີ່ບໍ່ມີຄວາມຜິດ ຍັງຕ້ອງຖືກຂ້າຕາຍຢ່າງອະນາຖາເຖິງ 374 ຄົນພາຍໃນພາບດຽວ. ດັ່ງນັ້ນ, ລັດຖະບານຈຶ່ງໄດ້ກຳນົດໃຫ້ຖ້ຳປິວເປັນສະຖານທີ່ປະຫວັດສາດຂອງຊາດ ແລະ ຈັດຕັ້ງພິທີໄວ້ອາໄລເຖິງດວງວິນຍານຂອງຜູ້ເສຍຊີວິດໃນວັນທີ 24 ພະຈິກຂອງທຸກໆປີ. ສະຖານທີ່ທ່ອງທ່ຽວທາງປະຫວັດສາດຖ້ຳປິວ ແມ່ນເປີດທຸກມື້ ນັບແຕ່ເວລາ 8 ໂມງຈົນເຖິງ 17 ໂມງ. ສຳລັບລາຄາປີ້ເຂົ້າຊົມ, ຊາວຕ່າງປະເທດແມ່ນ 30,000 ກີບຕໍ່ຄົນ, ຄົນລາວ 10,000 ກີບຕໍ່ຄົນ, ເດັກນ້ອຍບໍ່ເສຍຄ່າ. ຖ້າທ່ານໃດມີໂອກາດໄດ້ໄປທ່ຽວແຂວງຊຽງຂວາງ, ກໍຢ່າລືມໄປທ່ຽວຊົມຮ່ອງຮອຍປະຫວັດສາດທີ່ຊາດຈາລຶກໄວ້ 374 ຊີວິດທີ່ສູນເສຍໄປພາຍໃນວິນາທີດຽວ ໃນວັນທີ 24 ພະຈິກ 1968.